ບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍມາຕຳບັກຫຸ່ງອີກແລ້ວພີ່ນ້ອງ ບໍ່ມີຫຍັງກິນກໍຕຳບັກຫຸ່ງຄືເກົ່າພີ່ນ້ອງເອີຍ. ນີ້ ມີໝາກກະຖິນແກ່ເດ້ຄັບ ຊິແກະເອົາເມັດມັນໃສ່ພີ່ນ້ອງ. ນີ້ ຫາກິນຫຍັງບໍ່ໄດ້ພີ່ນ້ອງເອີຍ ຝົນຕົກລິນພີ່ນ້ອງ ເດືອນ 9 ເດືອນ 10 ກໍເລີຍຕຳບັກຫຸ່ງຄືເກົ່າ. ນີ້ ແຊບໆເລີຍມື້ນີ້ພີ່ນ້ອງ. ໂອ້ ຫຼາຍແທ້ພີ່ນ້ອງເອີຍ ຊິມກ່ອນພີ່ນ້ອງ. ກິນກັບຜັກບົ້ງພີ່ນ້ອງເອີຍ. ອັນນີ້ມັນແມ່ນຜັກບົ້ງນາເດ້ພີ່ນ້ອງ ຜັກບົ້ງຜາຍອັນນີ້ນະ ປູກຢູ່ຜາຍ. ເອົາໄໝ. ໂອ້ ແຊບຄັກພີ່ນ້ອງ. ຜັກກະເສດນຳພີ່ນ້ອງ ເສດນຳເນາະ. ຜັກກະເສດກໍບໍ່ງາມແລ້ວເນາະ ເອົາມາໄວ້ຫຼາຍມື້ແລ້ວພີ່ນ້ອງເອີຍ. ເຂົ້າກັນເລີຍພີ່ນ້ອງ ເສດນຳກັບກະເສດບົກ ໝາກກະຖິນບ້ານເຮົາຫັ້ນແຫຼະພີ່ນ້ອງ. ແກະເມັດກະຖິນໃສ່ກ່ອນພີ່ນ້ອງ ແກະໃສ່ຫຼາຍໆເລີຍພີ່ນ້ອງ ຈັ່ງແຊບພີ່ນ້ອງ. ຖ້າກິນຕຳບັກຫຸ່ງຕ້ອງໃສ່ເມັດໝາກກະຖິນເດ້ພີ່ນ້ອງເດີ ແຊບເດ້ພີ່ນ້ອງ ເວລາເຮົາໃສ່ເມັດມັນນະ. ຂໍອະນຸຍາດແກະກະຖິນກ່ອນເດີພີ່ນ້ອງເດີ ແກະເມັດໝາກກະຖິນກ່ອນ. ງາມພີ່ນ້ອງ. ແກະເປັນທີ່ຮຽບຮ້ອຍພີ່ນ້ອງ ແຕ່ກໍຍັງບໍ່ໝົດດອກ ກໍຫຼາຍສົມຄວນແລ້ວພີ່ນ້ອງ. ເອົາມາພີ່ນ້ອງ ໝົດທຸກຄົນພີ່ນ້ອງ ທີ່ກຳລັງກິນສົ້ມຕຳ ຫຼື ຕຳບັກຫຸ່ງຕອນນີ້ ມາກິນພ້ອມໆກັນພີ່ນ້ອງ ຫຼືວ່າຜູ້ໃດທີ່ກິນຕຳເຂົ້າປຸ້ນຕຳຫຍັງກໍເບິ່ງກໍໄດ້ເດີພີ່ນ້ອງເດີ ກໍບໍ່ໄດ້ຫາຍວ່າ ບໍ່ໄດ້ກິນຕຳບັກຫຸ່ງກໍເບິ່ງບໍ່ໄດ້ບໍ່ເນາະ ບາງຄົນກໍຄິດວ່າແນວນັ້ນເນາະ ກໍໄດ້ຄືກັນພີ່ນ້ອງ. ຜູ້ບໍ່ກິນຫຍັງກໍເບິ່ງໄດ້ຄືກັນ. ມາພີ່ນ້ອງ ແຊບໆນຳກັນ ຕຳບັກຫຸ່ງໃສ່ເມັດໝາກກະຖິນພີ່ນ້ອງ ແຊບໆ. ໃສ່ໝາກເຂືອໄປນຳພີ່ນ້ອງ. ສຽງອາດຈະມີສຽງມາຂ້າງໃນນີ້ເດີພີ່ນ້ອງ ເພາະວ່າເຂົາເຈົ້າເບິ່ງໂທລະທັດຢູ່ ເຈົ້າເບິ່ງລະຄອນຢູ່. ບາງຄົນວ່າ ໂອ້ ຄລິບເຈົ້ານີ້ເນາະ ຄືລົງຕຳບັກຫຸ່ງດຸແທ້ວ່າຊັ້ນ. ໂອ້ ແນວມັກ ແນວມັກ. ອາຫານບ້ານເຮົາກໍແບບນີ້ເດີພີ່ນ້ອງ ຕຳບັກຫຸ່ງ ແກງໜໍ່ໄມ້ພີ່ນ້ອງ. ເຂົ້າເຫີບພີ່ນ້ອງ. ເສັ້ນຫຍັງວະ? ມີຕຳແຈ່ວມະເຂືອນຳພີ່ນ້ອງ. ສຸດເນາະ ຕຳບັກຫຸ່ງຫຼາຍໆເບິ່ງ ໃສ່ເມັດໝາກກະຖິນນຳພີ່ນ້ອງ. ຍຳເຂົ້ານຳກັນ ໂອ້ ມັນແຊບເລີຍນະພີ່ນ້ອງ ຕຳບັກຫຸ່ງ. ອາກາດຮ້ອນເດີພີ່ນ້ອງ ຝົນກໍຕົກ ເອົ້າກໍເອົ້າ. ປົກກະຕິຝົນຕົກອາດຊິເຢັນເດ້ ຕອນນີ້ເອົ້າ ກໍບໍ່ຮູ້ວ່າເຫັດຊິອອກບໍ່ ເອົ້າແບບນີ້ ບາງທີເຫັດປວກຊິອອກກໍມີເດ້ພີ່ນ້ອງ. ຕົກກໍຕົກແບບຝົນລິນນະພີ່ນ້ອງ ຕົກບໍ່ໄດ້ແຮງ ຕົກແບບຝອຍໆ ຕົກແຍະໆໜ້ອຍໜຶ່ງ. ບຸ້ງໝົດພີ່ນ້ອງ. ຖ້າໄດ້ປູນາມາກິນກັບນີ້ໜ້າຊິແຊບຄັກກວ່ານີ້ອີກພີ່ນ້ອງ. ນີ້ໄປຫາບໍ່ມີພີ່ນ້ອງ ຫາບໍ່ໄດ້ປູນາ ນ້ຳມັນຫຼາຍພີ່ນ້ອງ. ຄືຝົນຕົກລິນ ນ້ຳມັນຫຼາຍພີ່ນ້ອງ. ມັນຕ້ອງຂຶ້ນສູງແດດໆນະພີ່ນ້ອງ ປູນາ. ແຕ່ດຽວຄລິບໜ້າຖ້າມີໂອກາດພີ່ນ້ອງ ຊິກິນກັບປູນາແບບເປັນໆ ສົດໆ ໃຫ້ເບິ່ງພີ່ນ້ອງ. ໃຜວະ? ໂອ້ ແຂ້ງຂາພີ່ນ້ອງ. ຫຼານມາເບິ່ງໂທລະທັດພີ່ນ້ອງ. ສຸດຍອດເລີຍ. ເສຍດາຍພີ່ນ້ອງເອີຍ ໄດ້ປູນາມາກິນກັບພີ່ນ້ອງ. ໄປ ໝົດຈັກຍຸງເລີຍພີ່ນ້ອງ. ເວັນກໍມີຍຸງ. ຕອນນີ້ກໍຖືວ່າສິ້ນສຸດພາລະກິດ ຢູທູບເບີຫຼາຍໆຄົນທີ່ເຮັດຄລິບກິນເນາະພີ່ນ້ອງ ມັນກໍຊິສິ້ນສຸດຕອນອາຫານເມັດໆນີ້ແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ພີ່ນ້ອງ ດຽວພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ.